ນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ນີ້ 11 ລ້ານ. ບໍ່ ຝາກຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ໃຈຈາກປະເທດອອສເຕຣເລຍເດີ. ນ້າເອີຍອວຍພອນບໍ່ເປັນ ເອີ ນ້ອງເວົ້າເອີຍໄລ່ຕຳລາ. ເອົ້າ ຊິເຮັດແນວໃດຊະນີ້? ເອົາເງິນຄືນຊະເປັນຫຍັງອັນນີ້? ບໍ່ໃຫ້ຊະເປັນຫຍັງອັນນີ້? ໃສ່ກະເປົາເມືອຊະເປັນຫຍັງອັນນີ້? ໂອ້ຍ ໜັກໃນເດີຂ້ອຍກະບາດເດີ. ຕອນນີ້ຍັງນອນຢູ່ນີ້ບໍ່? ເອື້ອຍຂຶ້ນມື້ຄືນນີ້. ເອົ້າ ເຮືອນຍັງບໍ່ທັນໄດ້ຂຶ້ນ ຄືຊິໄປຂຶ້ນ ລອຍຂຶ້ນກ່ອນ. ບໍ່ ນັ້ນແບບອ້າຍຈະນອນຄືນນີ້ ອ້າຍຈະນອນພັນຂີ້ລາຍແຫຼະ ອ້າຍຈະນອນເຝົ້າເຄື່ອງນີ້ ຊິເອື້ອຍລະ ຮຸບຜ້າຫົ່ມແລ້ວໄປນອນນຳອ້າຍເຈົ້າ ອ້າຍຈະນອນຄືນນີ້ ມັນຈັກມັນພັນມາຫຍັງ ມັນພັນດິນ ເຮັດວຽກໜັກຫຼາຍ ແລ້ວມັນລະເມີຫຼາຍ. ຄືວ່າມາແດດມາເອົ້າແທ້ເດ້ພີ່ນ້ອງເອີຍເນາະ ແສບບີໆບາດນີ້. ເອົາເນາະ ມື້ນີ້ກະນີ້ແຫຼະພີ່ນ້ອງເນາະ ພາພໍ່ແມ່ພີ່ນ້ອງ FC ເນາະ ມາຢູ່ບ້ານວັງຄູນເນາະ ບ້ານທີ່ເຮົາຮູ້ຄຸ້ນເຄີຍຮູ້ຈັກກັນດີເນາະພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງ ສາວສັ້ນແມ່ລູກສີ່ເນາະ. ອັນນີ້ກໍເປັນອີກເຂດໜຶ່ງທີ່ທາງທີມງານ ແລະກໍທາງຜູ້ໃຫຍ່ໃຈບຸນອຸ້ມຊູຊ່ອຍກັນຈົນໄດ້ບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມື້ນີ້ກໍເຂົ້າມາບ້ານວັງຄູນ ເຂດຂອງທາງສາວສັ້ນນີ້ກໍໄດ້ຮັບຊ່ວງຕໍ່ຈາກທາງບໍ່ຕຽງທອງເນາະ ກໍໄດ້ຕິດຕໍ່ມາຫາທາງບໍ່ຊຽງເນາະ ເພາະວ່າທາງບໍ່ຕຽງນີ້ບໍ່ໄດ້ຂຶ້ນມາ ເພາະວ່າຈະລົງໄປຊ່ວຍເຫຼືອພີ່ນ້ອງເນາະ ຢູ່ທາງພາກໃຕ້ທີ່ເກີດໄຟໄໝ້ສົດໆຮ້ອນໆນີ້ແຫຼະພີ່ນ້ອງເນາະ. ໄໝ້ເບິດທັງໝູ່ບ້ານພີ່ນ້ອງເອີຍ 40 ກວ່າຫຼັງຄາເຮືອນ ປ້າເນາະ. ແຕ່ວ່າບໍ່ຊຽງກໍຢາກລົງໄປຢູ່ພີ່ນ້ອງເນາະ ແຕ່ວ່າຕິດຂັດທາງໃນຄອບຄົວເນາະ ເພາະວ່າຊິໄດ້ເຮັດບຸນບ້ານເຮືອນຊານແດ່ພີ່ນ້ອງ ວັນທີ 9 ນີ້ກໍເລີຍບໍ່ໄດ້ລົງໄປເນາະ. ທາງບໍ່ຕຽງທອງກໍຈະເດີນທາງລົງໄປພຸ້ນ ກໍເລີຍວຽກງານໂຕນີ້ແຫຼະເນາະ ທາງສ້າງບ້ານເຮືອນຊານທີ່ຮັບນີ້ກໍເພິ່ນກໍວຽກງານແລ້ວ ແລ້ວບັດນີ້ເພິ່ນກໍຢາກໄດ້ເງິນເນາະ. ທາງບໍ່ຕຽງທອງກໍເລີຍປະສານທາງບໍ່ຊຽງ ໃຫ້ມີມອບເນາະ ຫຼືວ່າເປັນຫຼັກຖານພີ່ນ້ອງເອີຍ ຈະນຳເງິນຈຳນວນຄ່າສ້າງ ຫຼືວ່າຄ່າຈ້າງນີ້ແຫຼະເນາະ ມອບໃຫ້ທາງສາວສັ້ນເນາະ. ທາງຊ່າງເພິ່ນນີ້ກໍນັດຢູ່ ແຕ່ວ່າບໍ່ຮູ້ວ່າເພິ່ນຊິໄດ້ມາຫຼືບໍ່ເນາະ ດຽວເບິ່ງນຳກັນຕົວຈິງເນາະ. ຄ່າຈ້າງນີ້ກໍມູນຄ່ານີ້ 21 ລ້ານກີບໄດ໋ພີ່ນ້ອງເນາະ ບ້ານຫຼັງນີ້. ເອົາ ດຽວຖາມລາຍລະອຽດເບິ່ງນຳກັນກ່ອນເນາະ ມາຄັ້ງແລກທາງບໍ່ຊຽງກັບພີ່ນ້ອງເນາະ. ເອົາ ຈັ່ງໃດກໍນີ້ແຫຼະພີ່ນ້ອງເນາະ ຂອບມົກຂອບໃຈ ຂອບບຸນຂອບຄຸນທາງບໍ່ຕຽງທອງນຳເນາະ ແລ້ວກໍທາງຜູ້ໃຫຍ່ໃຈບຸນເດີເນາະ ທີ່ໄດ້ຊົດຊ່ອຍເຂດຂອງທາງສາວສັ້ນແມ່ລູກສີ່ເນາະ ຢູ່ບ້ານວັງຄູນນີ້ແຫຼະພີ່ນ້ອງເອີຍ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົານີ້ເນາະພີ່ນ້ອງເນາະ. ເອົາ ອາດຈະຖ່າຍມຸມຈໍ້ໆແດ່ຈັກໜ້ອຍເດີພີ່ນ້ອງເອີຍ. ປ້າ ເຮືອນເນາະ ນຶກວ່າຫ້ອງແຖວພີ່ນ້ອງເອີຍ. ຈັກເສົາຈັກຕົ້ນອັນນີ້ເນາະ ໄວດີດອກອັນນີ້ເນາະ. ເບິ່ງໃນຊ່ອງຂອງທາງບໍ່ດີດອກ ຄືວ່າຂຶ້ນແຕ່ຫຼັງຄາເນາະ ມາບັດນີ້ແລ້ວເບິດແຫຼະ. ໂອ້ ໃສເຈົ້າຂອງເຮືອນ? ຮະ ໂອ້ ໄດ້ເຮືອນງາມແລ້ວ ນັ່ງຄັກແທ້ນີ້ເນາະ ເຢັນຈ້ອຍໆແລ້ວບາດນີ້ ນັ່ງເຢັນ. ໂອ້ ເອົາ ເຂົ້າໄດ້ບໍ່ນີ້? ເຂົ້າເລີຍ. ໃຊ້ອັນຂຶ້ນເຮືອນຂຶ້ນຊານຮຽບຮ້ອຍແລ້ວບໍ່? ຍັງ ມື້ວັນສຸກນີ້ວ່າຊິຂຶ້ນ. ມື້ວັນສຸກງາມແລ້ວເນາະ. ໂດຍ ເອົາ ອັນລຸກມາພີ້ກ່ອນກໍໄດ້ ທາງສາວສັ້ນ. ແມ່ນ. ບໍ່ແມ່ນສາວຍາວເຈົ້າເນາະ? ບໍ່. ສາວສັ້ນບໍ່? ໂດຍ. ເອົາ ສະບາຍດີເນາະ. ພ້ອມໜ້າພ້ອມຕາກັນຢູ່ບໍ່ມື້ນີ້? ໂດຍ ອ້າຍຈະຢູ່ເຮືອນມື້ນີ້. ອັນນັ້ນບໍ່ຜົວເຈົ້າ? ໂດຍ. ໂອ້ ເອົາ ສະບາຍດີເດີທາງໜ້າເດີ. ເປັນຈັ່ງໃດເນາະ? ແລ້ວແຕ່ເຫິງນະບໍ່ອັນນີ້ນະ? ໂດຍ ແລ້ວແຕ່ເຫິງແລ້ວ. ໄປນັ່ງຕຽງພຸ້ນກ່ອນກໍໄດ້. ໂດຍ. ໃສເຮືອນຫຼັງເກົ່າເຈົ້າຢູ່ໃສຊະ? ອັນນີ້ຫຼັງເກົ່າເຮືອນນ້ອງ. ໂດຍ ເອົາ ດຽວຈັ່ງຍ່າງໄປເບິ່ງກໍໄດ້ເນາະ. ໂດຍ. ເປັນຈັ່ງໃດ ທາງຊ່າງໄດ້ມາຢູ່ບໍ່? ຊ່າງໂທລາວແບບບໍ່ມີສັນຍານນະເພິ່ນນະ ແບບບໍ່ມີສັນຍານ ແບບລາວຢູ່ໃນອັນນະ ຕີນພູເລີຍ ຕີນພູຕີນຜາເນາະ ສັນຍານບໍ່ດີ. ວ່າໃຫ້ຈັກໜ້ອຍ ຄ່ຳໆ ໜ້ອຍໜຶ່ງວ່າຊິໂທ ລູກຊາຍເຮົາຢູ່ແຕ່ພຸ້ນນັ້ນແຫຼະ ຜູ້ໜຶ່ງເດ້. ຜູ້ໂກກມາໄລ່ຊ່າງ ໄປໄລ່ຊ່າງຢູ່ບ້ານຊ່າງ. ວ່າມື້ວັນສຸກນີ້ວ່າຊິຂຶ້ນ ວ່າຊິໂທເບົາລີກັບເບົາກິງທອງ ລາວຄາວຽກ. ແມ່ນ ຢ້ານບໍ່ນັ້ນດອກ ເພາະວ່າເພິ່ນລົງໃຕ້ພຸ້ນ. ວັນສຸກຊິມານີ້ບໍ່? ໂດຍ. ມື້ນີ້ວັນຈັນມື້ນີ້ເນາະ. ໂດຍ. ບໍ່ທັນດອກ ສົງການ ມັນມີແຕ່ຄວບກັບງານຊັບ ນອກຈາກວິດສົງການຜູ້ໄດ້ຢູ່. ໂດຍ ວ່າຊິເຊີນນ້ອງມາແດ່. ໂອ້ຍ ເຮົາຍັງໜັກແລ້ວ ຍາກຢູ່ຫັ້ນແຫຼະ. ວ່າຊິໂທລຸງເຮີມ ວ່າຊິໂທເບົາຕູນ ວ່າບໍ່ມີເຟສເບົາຕູນ. ໂດຍ ເອົາ ຫຍັບເຂົ້າມານັ່ງໃກ້ໆກັນແດ່ ມັນຄືຫ່າງກັນແບບໜຶ່ງແທ້. ວ່າຊິເຊີນໝົດທີມງານແລ້ວມາ. ມີແຕ່ຂ່າວດຽວ ວ່າຊິເຊີນໝົດໝູ່ແລ້ວ. ເຂົາຮຽກລົງໃຕ້. ໂດຍໆ ເອົາ ບໍ່ເອົາ ຂໍອະນຸຍາດໜີບໄມໃຫ້ ໃສ່ເສື້ອໃຫ້ມັນພໍໄດ້ຍິນແດ່. ເນາະ ເອົາ ດຽວຈັ່ງວ່າກັນເລື່ອງຂຶ້ນບ້ານເຮືອນຊານວັນສຸກນີ້ເນາະ. ໂດຍ. ມື້ດີມື້ງາມ. ໂດຍ. ອັນມື້ 14 ມື້ 14 ຄູເດ້. 14 ວັນທີ 14 ບໍ່? ໂດຍ ຖືວັນສຸກເນາະ. ບໍ່ທັນດອກ ເພາະວ່າເຂົາເຈົ້າຫຼິ້ນສົງການກັນ. ໂດຍ. ຄັນຊຸມເຈົ້າກໍໄດ້ຢູ່ ແຕ່ວ່າມັນຕ້ອງເມືອຫຼິ້ນນຳຄອບຄົວເດ້. ໂດຍ ບໍ່ໄດ້ຕິເລື່ອງນີ້ເນາະ. ຄັນວ່າຫຼັງພຸ້ນອາດຈະໄດ້ມາຮ່ວມງານນຳຢູ່. ໂດຍ. ບໍ່ເປັນຫຍັງ ກໍເຮັດແລ້ວແຫຼະ ເພິ່ນມາຍ້ອນຫຼັງກໍໄດ້ຢູ່ດອກ. ໂດຍ. ຄັນວ່າອັນນັ້ນກໍເນາະ ຫຼັງບັກໃຫຍ່ເນາະ. ໂດຍ. ອັນງົບຄ່າຈ້າງນີ້ ມີສ່ວນໃດແດ່ນີ້ນະ? ອັນຫຼັງຢູ່ເທິງອັນ 10 11 18 ລ້ານນະພໍ່ເນາະ. ຈ້າງຊ່າງເນາະ. ແມ່ນ ຄ່າງົບຄ່າຊ່າງຫັ້ນແຫຼະ. ຄ່າເປັນຫຼັງຄາເດ້ ແບບຕັດຫຼັງຄາລະ 18. ແບບອັນໂຄງຫຼັງຄານີ້ກໍອີກສ່ວນໜຶ່ງເນາະ. ໂດຍ ແລ້ວກໍອີກ 32 ອັນໂບກອີກນີ້ 21. ໂບກກັບກໍ່ບໍ່ນີ້ນະ? ໂດຍ. ອັນກໍ່ແລ້ວ ແລ້ວກໍ່ເຂົາ ເບົາລີຈ່າຍມາແລ້ວ. ຍັງໂບກ. ຄ່າໂບກນີ້ 21 ລ້ານ. ໂດຍ. ແລ້ວບັດນີ້ອັນໂບກຢ່າງດຽວນີ້ບໍ່ 21 ລ້ານນະ? ໂດຍ. ໂບກກັບເທພື້ນນີ້. ເທພື້ນນີ້. ອໍ ໂບກກັບເທພື້ນສອງຢ່າງແມ່ນບໍ່? ໂດຍ. ໂອ້ ໜັກເຕີບຢູ່ເນາະ. ໂດຍ. ກໍໄດ້ເຮືອນນີ້ມັນເທົ່າໃດກໍຄູນນີ້ເຮືອນເຈົ້າອະ? ເຮົາບໍ່ຈື່ເດ້ຍັງ. 8 ຄູນ 12. 8 ຄູນ 12 ມັນສ່ຳມ່ອນຫ້ອງແຖວພຸ້ນເນາະ. ໃຫຍ່ເລີຍເນາະ ຍາມເຮົາວ່າໃຫຍ່ ໃຫຍ່ເລີຍນ້ອງເອີຍ. ມັນກໍໃຫຍ່ແລ້ວ ມັນກໍສຸດເທົ່ານີ້ແລ້ວ 10 ເນາະ 8 ຄູນ 12 ວ່າ. ຍອມຮັບວ່າໃຫຍ່ເລີຍເດ້. ໃຫຍ່ກວ່າເຮືອນເຮົາພຸ້ນເດ້ນີ້ນະ. ແຕ່ວ່າກັ້ນຫ້ອງດຽວເນາະ. ໂດຍ. ເສຍແຕ່ກັ້ນຫ້ອງດຽວພີ່ນ້ອງ. ໂດຍ. ຄັນວ່າຄືເອົາລະບຽງຂ້າງໜ້າເອົາໄວ້ຫ້ອງໜຶ່ງນີ້ກໍຊິກັ້ນອີກຈັກສອງຫ້ອງເນາະ. ໂດຍ. ໃນໃຈເອື້ອຍຊິວ່າຊິອ້ອມໝົດວ່າຄົນຜູ້ໃຫຍ່ລະເອົາເງິນບໍ່ພໍເດ້ ບໍ່ຕິເລື່ອງນີ້ນ້ອງເອີຍ ແບບເງິນກໍບໍ່ພໍເນາະ. ໂດຍ. ລະເຮັດຊ່ຳນີ້ກໍຢາກ ແຕ່ວິດນະເບົາ ອັນນັ້ນຜູ້ຊ່ອຍວ່າຊິກັ້ນນີ້ສອງຫ້ອງ ອັນຕີລວມ ສີ່ຫ້ອງຕີລວມ ລະເອື້ອຍວ່າ ເອີຍ ຢ່າລະ ມັນຂີ້ລ້າຍວ່າ ຊິເຮັດແຕ່ຫ້ອງໜຶ່ງນີ້ ກາຍນັ້ນລະຕີລວມມາເລີຍ. ແມ່ນຫັ້ນແຫຼະເນາະ. ສະບາຍ ຄົນແຂກມາ ຜູ້ໜຶ່ງຂຶ້ນທາງນີ້ ຜູ້ໜຶ່ງເຮົາທາງນັ້ນ ຜູ້ໜຶ່ງເຮົາທາງນີ້. ທາງອອກທາງເຂົ້າສອງຂ້າງເນາະ. ໂດຍ. ຫັ້ນແຫຼະ ບັດນີ້ເນາະ ອັນພາກັນເຊັດກະຈົກນີ້ເດີ. ໂດຍ. ມັນຈັ່ງສະອາດເດ້. ໃຫ້ມັນແຫ້ງໆ ບລັອກແກ້ວນີ້ ເຊັດໆ ຖູອອກ ແລ້ວກໍທຳຄວາມສະອາດປະຕູໜ້າຕ່າງຫັ້ນແຫຼະ ເພາະວ່າຂອບປູນເດ້ນີ້ເດ້ ເຂົາເຈົ້າສາບ ແລ້ວເຂົາເຈົ້າບໍ່ໄດ້ປິດກັ້ນໃຫ້ເນາະ. ມື້ວານນີ້ເອື້ອຍລ້າງນີ້. ລ້າງວານນີ້. ອັນນີ້ລ້າງບໍ່ໄດ້ ວ່າຊິໃຫ້ອ້າຍເຈົ້າລ້າງບໍ່? ມັນແຫ້ງກ່ອນ ໃຫ້ລຸກໃຫ້ມັນ. ໄປໃຫ້ອ້າຍເຈົ້າລ້າງໃໝ່. ຍັງຊຸມໆຢູ່. ໂດຍ. ໃຫ້ມັນແຫ້ງໆກ່ອນຈຶ່ງລ້າງ. ວານນີ້ໄປວຽກ ໄປ ອ້າຍເຈົ້າ ວຽກຢູ່ເຮືອນຕີ ເຂົາໂທ ເຂົາໄປເອົາມື້ວານນີ້ ອ້າຍເຈົ້າບໍ່ຢາກໄປ ເຂົາມານຳພາວານນີ້ຕ້ອງໄປ. ໄປເຮືອນ ເຮືອນກ່ອນ ວ່າ ໂອ້ ມາຊ່ອຍກ່ອນ ມາຊ່ອຍລ້າງກ່ອນ ນຳເຂົາກ່ອນ. ເອົາເນາະ ຕາມນັ້ນແຫຼະ ຊັ້ນອ້າຍ ດຽວລົບກວນມັນມາຈັບກ້ອງໃຫ້ເຮົາແດ່ ດຽວເຮົາຊິຄຸຍກັບທາງເມຍເຈົ້າກໍໄດ້. ຂໍອະນຸຍາດແດ່ເນາະ ເພາະວ່າມັນອັນນີ້ພີ່ນ້ອງເອີຍ. ເຈົ້າມາຝັ່ງນີ້ກໍໄດ້. ໂອເຄ ເອົາໄດ້ ຢືນນີ້ແຫຼະ. ເອົາປະມານນີ້ ເອົາປະມານນີ້. ໂອເຄ ເນາະ ເອົາ ດຽວນັ່ງນຳກັນກ່ອນຈັກໜ້ອຍກ່ອນ. ຕຽງກໍຄັກແທ້ເນາະ ຕຽງອ້າຍເຮັດເອງ. ເອົາເນາະ ພີ່ນ້ອງເນາະ ດຽວພູດຄຸຍນຳກັນກ່ອນ. ໂອ້ ເນາະ ເໝືອນອັນລູກນຳກັນຈັກຄົນເກາະ? ສີ່ ສີ່ຄົນ. ໂດຍ. ຜົວເມຍເປັນຫົກເນາະ. ໂດຍ. ຍັງຊິເອົາອີກຢູ່ບໍ່? ກໍເວົ້າວ່າຢ່າແຫຼະນ້ອງເອີຍ. ຢ້ານບໍ່ມີເງິນຊິລ້ຽງເລີຍ. ຄືວ່າບາງຫັ້ນ ຄືວ່າຜ່າຕັດບໍ່? ໂດຍ. ທີມງານລຸງເຮົາກັບບ່າວລີເດ້ໄປເດ້. ພໍແລ້ວນີ້ ສີ່ຄົນນີ້ກໍພໍແລ້ວເນາະ. ໂດຍ. ສຸດແລ້ວນີ້ກະ ຈັກຊິຫາເຂົ້າໃສ່ຫາເພິ່ນກິນນີ້ກະ. ໂດຍ ອ້າຍເຈົ້າຫາຜູ້ດຽວ ລາວກໍເບິ່ງຈິດຈ່ອຍ ເຮັດນຳ ເຮັດວຽກໜັກ ບໍ່ຕິແຫຼະເນາະ. ໂດຍ. ວຽກມັນວຽກທົ່ວໄປ ຕັດເຫຼັກ ເຮັດເຫຼັກ ເມື່ອຍເດ້ ເນາະ ຜູ້ດຽວລາວຫາ ແບບເອື້ອຍບໍ່ໄດ້ຫາຫຍັງ ເຮັດວຽກໜັກບໍ່ໄດ້ເດ້. ແຕ່ເກົ່າອີກ ວຽກໜັກຄືກັນ ແບບລາວໄປຫາ ເອື້ອຍກໍຫາຄືກັນ. ຫາສ່ຳນັ້ນເຮັດຈັ່ງໃດກິນນ້ອງເອີຍ ຫາເຊົ້າກິນແລງ. ຫາເຊົ້າກິນແລງບໍ່? ໂດຍ. ບໍ່ແມ່ນຫາເຊົ້າກິນຄ່ຳເນາະ. ໂດຍ. ເນາະ ເອົາເນາະ ກໍຜ່ານໄປຜ່ານມາຢູ່ກ່ອນໜ້າ ກໍເຫັນແຕ່ເສົາຕັ້ງເກເລຢູ່ເນາະ. ໂດຍ. ເປັນປີແລ້ວບໍ່ຈັກພີ່ນ້ອງເອີຍ ບັດນີ້ກໍຄືເພິ່ນວ່າຫັ້ນແຫຼະເນາະ. ໂດຍ. ບຸນຍັງບໍ່ຮອດຈອດບໍ່ເຖິງ ບັດນີ້ກໍບຸນຮອດຈອດເຖິງກໍແລ້ວຮຽບຮ້ອຍບັດນີ້ເນາະ. ໂດຍ. ເອົາ ກໍຍິນດີນຳເນາະ. ໂດຍ. ພໍດີກະເຮົາເຂົ້າມານີ້ ພໍດີທາງບໍ່ຕຽງນີ້ເພິ່ນຊິລົງໄປພາກໃຕ້ ແລ້ວເພິ່ນມັນບໍ່ມີເວລາຂຶ້ນມາ. ໂດຍ. ເພິ່ນກໍໄດ້ມອບໝາຍໃຫ້ເຮົາໄດ້ມາມອບຕໍ່ອີກ. ໂດຍ. ເນາະ ບໍ່ໄດ້ຕິ ລາວກໍເກັບງານ. ແຕ່ວ່າຕາມຫຼັກເດນີ້ ຢາກໃຫ້ທາງຊ່າງຫັ້ນແຫຼະມານຳ ແຕ່ວ່າຊ່າງເພິ່ນບໍ່ເນາະ ຕິດຕໍ່ບໍ່ໄດ້. ໂດຍ. ບໍ່ໄດ້ພີ່ນ້ອງ ອັນມື້ໜ້າອີກ ຈະຜູກແຂນເດ້ ວ່າຊິໂທລາວລົງມາ. ເອົາ ເອົາແຫຼະເນາະ ດຽວມີແຕ່ວ່າເຮົາຊິມອບໃຫ້ເຈົ້າເດີ. ໂດຍ. ຊິມອບເງິນໃຫ້ທາງສາວສັ້ນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ມອບໃຫ້ແລ້ວກໍເຈົ້າກໍຈັ່ງດູແລ ແລ້ວກໍເອົາໃຫ້ທາງຊ່າງເພິ່ນອີກເທື່ອໜຶ່ງເດີ. ໂດຍ. ຂຶ້ນຢູ່ກັບເຈົ້າໄດ໋ບາດນີ້ເນາະ. ໂດຍ. ເອົາ ປາໂທ້ ໂຄນບັກໃຫຍ່ໂພດເດ້ເນາະ. ບໍ່ເຄີຍຈັບເງິນ ມື້ນີ້ໄດ້ຈັບເງິນສອງເທື່ອ ໄດ້ຈັບເງິນກ້ອນເດ້ນ້ອງເອີຍ. ແມ່ນບໍ່? ໂດຍ ຊຸກ່ອນນີ້ຊິ ບ່າວລີມອບ 19 ລ້ານ. ນອນກໍບໍ່ຫຼັບ ຢ້ານເດ້ ຢ້ານເຂົາມາເອົາ. ແນວໃດເນາະ ຕ້ອງດູແລດີໆ. ໂດຍ ເຮົາບໍ່ເຄີຍຈັບເງິນເດ້. ບໍ່ຕິໄດ້ພີ່ນ້ອງເນາະ. ໂດຍ. ໂຄນບັກໃຫຍ່ພຸ້ນເບາະ. ເອົາ ອັນນີ້ແໜບລະລ້ານເດີ. ໂດຍ. ນີ້ເປັນຫົວນີ້ແຫຼະເນາະ. ໂດຍ. ນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ນີ້ 11 ລ້ານ. ບໍ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ກັບ 10 ນີ້ເປັນເທົ່າໃດ? ເປັນ 20 21 21 ລ້ານເນາະ. ເອົາ ບາດນີ້ກໍຊິໄດ້ມອບເງິນຈຳນວນ 21 ລ້ານ ໃຫ້ທາງສາວສັ້ນ ແລ້ວກໍມອບໃຫ້ຊ່າງໆຕໍ່ເນາະ ພີ່ນ້ອງເນາະ. ໂດຍ. ດຽວຈັກໜ່ອຍ ດຽວບໍ່ຊຽງຊິໃຫ້ທາງເຈົ້າຫັ້ນແຫຼະ ຂອບບຸນຂອບຄຸນທາງແມ່ເພິ່ນເດີ. ໂດຍ. ເນາະ. ຍົກມືເອົາ. ຂອບໃຈ. 21 ລ້ານເນາະ. ໂດຍ. ຂຶ້ນຢູ່ກັບເຈົ້າໄດ໋ບາດນີ້ເດີ. ໂດຍ. ມອບໃຫ້ແລ້ວພີ່ນ້ອງເອີຍເນາະ. ດຽວຈັ່ງໄປເບິ່ງໝ່ອງເຮືອນເກົ່າລາວກ່ອນເນາະ ໃນມື້ນີ້ກ່ອນ. ໂຕນີ້ບໍ່ລູກຊາຍນະ? ໂດຍ. ເງິນເຂົາເດີ. ໂອ້ຍເນາະ ເງິນເຂົາເດີລູກ. ເງິນເຂົາເດີ. ຈັກປີແລ້ວພຸ້ນນີ້? ອັນນີ້ໄດ້ບໍ່ 3 ບໍ່? 3 ປີບໍ່? 3 ປີ. ຈັກຂວບແລ້ວເນາະ ອາຍຸ. ໂດຍ. ບໍ່ໄດ້ກິນນົມແລ້ວປະແລ້ວ. ດຽວໃຫຍ່ຊ່ຳນີ້ແຫຼະ ພໍດີແລ້ວ ຫາກິນເຂົ້າກິນນ້ຳເນາະ. ໂດຍ. ເນາະ ເອົາ ເອົາໄດ້ເດີ ສາວສັ້ນເດີ ມອງກ້ອງພຸ້ນລະເດີ. ໂດຍ. ເງິນຈຳນວນ 21 ລ້ານນີ້ເນາະ ຕາມທີ່ທາງບໍ່ຕຽງທອງແຈ້ງມາເນາະ ພີ່ນ້ອງເນາະ ກໍເປັນເງິນທາງແມ່ໃຈດີ ແມ່ໃຈຈາກປະເທດອອສເຕຣເລຍ. ໂດຍ. ເນາະ. ໂດຍ. ຍົກມືຝາກຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈຈາກປະເທດອອສເຕຣເລຍເດີ. ນ້າເອີຍ ອວຍພອນບໍ່ເປັນ ຄັນນ້ອງເວົ້າເອີ້ນໄລ່ຕຳລາ. ເອົ້າ ຊິເຮັດແນວໃດຊະນີ້? ບໍ່ເປັນອວຍພອນ. ຜົວເຈົ້າໄດ້ບໍ່? ລາວເປັນນະ. ໂດຍ ບໍ່ເປັນ. ອວຍພອນບໍ່ເປັນ. ໂດຍ. ອ້າວ ເອົາເງິນຄືນຊະເປັນຫຍັງອັນນີ້ ບໍ່ໃຫ້ຊະເປັນຫຍັງອັນນີ້ ໃສ່ກະເປົາເມືອຊະເປັນຫຍັງອັນນີ້ ໂອ້ຍ ໜັກໃນເດີຂ້ອຍກະບາດເດີ ອັນນີ້ບໍ່ເຄີຍເວົ້າຈັກເທື່ອບໍ່? ໂດຍ ແບບເອື້ອຍເວົ້າແບບມັນອັດຢູ່ນີ້ແບບ ລອງເວົ້າເບິ່ງຢູ່ ເອົ້າ. ອັນເວົ້າແລ້ວໄດ້ແຕ່ສອງຂໍ້ຊື່ ສອງຂໍ້ ໂດຍ ໄດ້ແຕ່ຂອບໃຈຊື່ ກັບອວຍພອນກໍຍັງບໍ່ເປັນ. ກໍຂອບໃຈຜູ້ໃຫຍ່ເພິ່ນນີ້ແຫຼະ ກໍເລັກໆນ້ອຍໆກໍໄດ້ຢູ່ ຄັນບໍ່ໄດ້ ຢາກໃຫ້ອ້າຍເຈົ້າອວຍພອນ ອ້າຍເຈົ້າເປັນ ແບບເອື້ອຍມັນອັດເອົາໄວ້ ແບບມັນເປັນປຶກເລີຍ. ອັດເປັນປຶກເລີຍ. ໂດຍ. ເວົ້າຫຍັງບໍ່ອອກເລີຍ. ໂດຍ. ອ້າວ ກໍເພິ່ງເຫັນແດ່ບໍ່ຈັ່ງ ໂອ້ ເນາະ ໄດ້ເວົ້າເທົ່ານັ້ນເນາະ. ແມ່ນ ກໍ ກໍຍັງເວົ້າ ເຮົາເວົ້າຈາກຈິດຈາກໃຈແຫຼະ ເຖິງຊິບໍ່ເວົ້າໜ້ອຍກໍເວົ້າຫຼາຍ. ຖ້າເຈົ້າເວົ້າແບບຊີ້ນີ້ ມັນເໝືອນປິດກັ້ນຕົວເອງໄດ໋. ໂດຍ. ເພາະວ່ານີ້ໄດ໋ ເຈົ້າກໍຕ້ອງເວົ້າໃຫ້ໄດ້ຢູ່ແລ້ວ. ເວົ້າບໍ່ໄດ້ແລ້ວ ມັນແໜ້ນ ມື້ໜ້າມາກໍເວົ້າອີກຄືເກົ່າ ເອົາໄປເອົາມາມັນຕິດນິໄສໄດ໋. ອັນແບບ ເຮົາຕ້ອງຝຶກ ເບົາລີເວົ້າ ເບົາລີໃຫ້ອວຍພອນ ອວຍພອນ ອວຍພອນ 2 ຂວບ ອັນບ່າວກິ່ງທອງມາອວຍພອນ 2 ຂວບ ແບບມັນອັດຫົວໃຈ ແບບມັນຕຶກເລີຍ ມັນເປັນປຶກເລີຍ ບໍ່ເຂົ້າໃຈເລີຍ. ອັນນີ້ກໍເວົ້າແລ້ວ ຮຽນໃຫ້ເວົ້າ. ບໍ່ ມັນກໍຂຶ້ນ ເວົ້າອອກຈາກໃຈ. ແມ່ນ ມັນກໍຂຶ້ນກັບຄຳເວົ້າຄຳຈາເຮົາຫັ້ນແຫຼະເນາະ. ບໍ່ເປັນຫຍັງດອກພີ່ນ້ອງເອີຍ. ເອົາເວົ້າ ເວົ້າຂອບໃຈທາງເອື້ອຍຊື່ເພິ່ນເນາະ. ໂດຍ. ແມ່ໃຈຈາກປະເທດອອສເຕຣເລຍ. ໂດຍ. ໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳໃຫ້ລວຍນີ້ແຫຼະ. ໂດຍ. ທີ່ເພິ່ນສ້າງບ້ານເຮືອນຊານໃຫ້ ແລ້ວກໍໄລ່ເວົ້າມາແລ້ວ ສິ່ງທີ່ເຈົ້າມອງເຫັນ. ໂດຍ. ອະທິບາຍໃຫ້ເພິ່ນຟັງເນາະ. ຂອບຄຸນເອື້ອຍໃຈ ໃຫ້ຢູ່ດີມີແຮງ. ໂດຍ. ໃຫ້ອຳນູນ ໃຫ້ນ້ອງໄດ້ເຮືອນໄດ້ຊານ ໃຫ້ເອື້ອຍຢູ່ດີມີແຮງ ໄປທາງໃດໃຫ້ຂ້ອຍນັບຂ້ອຍຖື ສາທຸ. ໂດຍ. ແລະບ່າວຊຽງຢູ່ດີມີແຮງເດີ. ໂດຍ. ຊ່ຳນີ້ເດີ ອວຍພອນ ບໍ່ເປັນອວຍພອນ ກໍໄດ້ຢູ່ຊ່ຳນີ້ແຫຼະເນາະ. ໂດຍ. ແບບນີ້ກໍພີ່ນ້ອງເອີຍ ເອົາ ເຈົ້າຖືເອົາໂລດບັດນີ້. ໂດຍ. ໄດ້ອັນພອນຊ່ຳນີ້ກໍພໍແລ້ວ ເອົາເງິນຄືນ ມາບໍ່ໄດ້ ດຽວຂ້ອຍເອົາເມືອ. ນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ວ່າຊິເຊີນນ້ອງມາຮ່ວມແດ່ວ່າ ຈະຂຶ້ນເຮືອນໃໝ່ນີ້. ຫັ້ນແຫຼະ ມັນຢ້ານມັນຕົງກັນ ງານມັນຫຼາຍເດ້. ໂດຍ. ຄັນບໍ່ມາບໍ່ໄດ້ກໍແມ່ນຍ້ອນດັງເດີ. ໂດຍ ໃຫ້ເຊີນໝົດທີມງານແຫຼະ ແບບ ໂດຍ ໃຫ້ເຊີນບ່າວຕູນແດ່ ບ່າວຈັນແດ່ ແລ້ວບ່າວບຸນສາລະວັນແດ່ ບ່າວບຸນວັດປ່າແດ່. ໃຫ້ເຊີນໝົດທີມງານນັ້ນແຫຼະ. ໂດຍ. ວ່າຊິໂທລຸງເຮີມ ວ່າຕອນແລງວ່າຊິໂທລຸງ ໃຫ້ລຸງມາ. ໂດຍ. ບັດນີ້ອັນຂຶ້ນເຮືອນນີ້ ອັນເຮົາຕ້ອງແນວຢູ່ແນວກິນແລ້ວເນາະ. ໂດຍ. ອໍ ເອື້ອຍວ່າຊິຊື້ປາເອົາ 10 ໂລ. ຊື້ປາບໍ່? ໂດຍ. ເບຍກໍກິນບໍ່ໄດ້ ຊື້ແຕ່ນ້ຳຫວານຊື່. ກິນນ້ຳກິນໃນປົກກະຕິນີ້ເນາະ. ໂດຍ. ຈັກສະບາຍ. ໂດຍ. ຈະວ່າຊື້ນັ້ນ ຊື້ເຫຼົ້າເບຍຊິບໍ່ໄດ້ເດ້. ຂຶ້ນເຮືອນໃໝ່ເດ້. ໂດຍ. ຕົກແນ່ ແນ່ ເຈັບບໍ່ເລີຍລະ. ບໍ່ເຈັບລູກ ເກັ່ງໆ. ດຽວຈັກໜ້ອຍໄປເອົານົມເດີ ກິນບໍ່ນົມ? ເອົານົມເດີ ເນາະ. ເອົາ ໂອເຄເນາະ ພີ່ນ້ອງເນາະ ໄດ້ມອບເງິນມອບຫຍັງໃຫ້ເພິ່ນແລ້ວກະໜ້າທີ່ເພິ່ນແລ້ວ ບາດນີ້ໃຫ້ມອບໃຫ້ຊ່າງຕໍ່ເດີ. ໂດຍ. ນີ້ກໍເພາະວ່າທາງບໍ່ຕຽງເພິ່ນບໍ່ໄດ້ເຂົ້າມາ ກໍມອບຊ່ອງຕໍ່ໃຫ້ອີກ ພີ່ນ້ອງເອີຍ. ໄປ ດຽວພາໄປເບິ່ງໝ່ອງອັນນີ້ແດ່ເດີ ໝ່ອງ ໂດຍ ທີ່ຫຼັບທີ່ນອນເນາະ ໝ່ອງເກົ່າ. ໂດຍ. ແລ້ວກໍເລາະຖ່າຍເບິ່ງຮອບໆນີ້ກ່ອນ ພີ່ນ້ອງເອີຍເນາະ. ໂດຍ. ໂອເຄ ມາ ໂດຍ ເອົາ ຈັ່ງໃດກະອັນໃຫ້ທາງຜູ້ເປັນຜົວກໍໄດ້ຊະເນາະ ອວຍພອນ ຂອບມົກຂອບໃຈທາງອັນແມ່ເພິ່ນແດ່ເນາະ. ນັ່ງໃກ້ໆກັນນີ້ແຫຼະເນາະ ບັດນີ້. ໂດຍ. ເອົາ ເພິ່ນຊິໄດ້ຢູ່ດອກເນາະ ພີ່ນ້ອງເນາະ. ເອົາ ຈາກແມ່ໃຈເລີຍ ຢູ່ປະເທດອອສເຕຣເລຍເນາະ. ໂດຍ ຂອບຄຸນທາງແມ່ໃຈຢູ່ອອສເຕຣເລຍ ຂໍໃຫ້ເພິ່ນອາຍຸຍືນໝັ້ນຍືນ ຢູ່ດີມີແຮງ ເຮັດສິ່ງໃດຂໍໃຫ້ໄດ້ສິ່ງນັ້ນ ໜ້າທີ່ການງານຂໍໃຫ້ລ່ຳຂໍໃຫ້ລວຍ ທີ່ສ້າງອຸດໜູນໃຫ້ລູກ ກໍ່ໂບກ ໂບກ ໂບກເນາະ. ໂດຍ. ໂບກໃຫ້ລູກໄດ້ສຳເລັດ ຕໍ່ຈາກແມ່ທິດາ ຂໍໃຫ້ລາວກັບພໍ່ກໍຢູ່ດີມີແຮງກັນ ທັງແມ່ໃຈ ແລະແມ່ທິດາ ແລະພໍ່ສິນ ຂໍໃຫ້ອາຍຸຍືນໝັ້ນຍືນ ຢູ່ດີມີແຮງ ສາທຸ. ໂດຍ ເອົາເນາະ. ເປັນຈັ່ງໃດ ເຫັນບ້ານເຮືອນຊານແບບຊີ້ ຄວາມໃນໃຈຮູ້ສຶກ ຄວາມຮູ້ສຶກຈັ່ງໃດອ້າຍ? ແມ່ນ. ຫຼັງຈາກເຈົ້ານີ້ໄດ້ເຫັນເຮືອນແບບຊີ້ ແຕ່ກ່ອນນີ້ເຄີຍນອນເຮືອນຫຼັງນ້ອຍໆເນາະ. ແມ່ນ. ມາໄດ້ມາເປັນແບບຊີ້ ເຮືອນນີ້ແບບແໜ້ນໜາຖາວອນນີ້ ຄວາມຮູ້ສຶກຂອງອ້າຍນີ້ເປັນຈັ່ງໃດທີ່ຜູ້ໃຫຍ່ເພິ່ນຊ່ອຍ? ຮູ້ສຶກວ່າດີໃຈ ດີໃຈຫຼາຍ ແບບບໍ່ເຄີຍມີເຮືອນໃຫຍ່ຄືຄວາມ ຄວາມສາມາດຂອງນ້ອງ ອ່ານຈະບໍ່ໄດ້ແຫຼະ ເຮັດໄປສ່ຳນີ້. ໄດ້ຕູບກໍຍັງພໍແຮງແລ້ວ ໄດ້ຕູບ ຕອນເຮືອນທຳມະດາກໍຍັງພໍແຮງແລ້ວ ຫາເງິນ ຄວາມໜ້າກໍຫາເງິນ ເຮືອນທຳມະດາກໍໄດ້ແຕ່ຜູ້ດຽວຫາເງິນ ລ້ຽງລູກໝົດສອງສາມຄົນ ສີ່ຄົນ. ນີ້ມັນມີແຕ່ການເຮັດວຽກແຫຼະ ເຮັດຢູ່ນີ້ ມັນບໍ່ມີດິນດອນຕອນຍາມແບບປູກເຂົ້າປູກນ້ຳ ມັນຍາກແລ້ວດິນນີ້. ໂດຍ ໝົດ ເຂົາອັນນັ້ນຈີນເຮັດຊຸນາມິແລ້ວ. ເອົາແຫຼະເນາະ ກະເພິ່ນໄດ້ຊົດຊ່ວຍນີ້ກະມີແຕ່ວ່າ ບໍ່ມີຫຍັງດອກ ເພິ່ນກະມີແຕ່ວ່າຢາກໃຫ້ຊີວິດດີຂຶ້ນ ໂດຍ ແລ້ວກະປະຄັບປະຄອງເບິ່ງແຍງກັນເນາະ. ໂດຍ ຫັ້ນແຫຼະພີ່ນ້ອງເອີຍ. ເອົາ ດີໃຈນຳເດີ. ໂດຍ ຂອບໃຈ. ໄປພີ່ນ້ອງເອີຍເນາະ ດຽວອອກໄປເບິ່ງຂ້າງນອກກ່ອນບັດນີ້ເນາະ. ໂດຍ ກັ້ນຫ້ອງດຽວເນາະ. ເນາະ ອາກາດຮ້ອນເອົ້າເນາະ. ເບິ່ງກ່ອນເດີພີ່ນ້ອງເອີຍເນາະ ສະຕາດລົດໄວ້ກ່ອນ ເພາະວ່າມັນຮ້ອນແຮງ ຖ້າເຮົາຂຶ້ນໄປໂລດ ຫາຍໃຈກໍບໍ່ໄດ້. ເອົາ ເດີ່ນນີ້ ເດີ່ນເຈົ້ານີ້ຮອດໃສສະ ສາວສັດ? ຮະ? ມານີ້ບໍ່? ຈາກຫຼັກຫັ້ນເນາະ. ໂອ້ ຍາວກວ້າງຢູ່ຊັ້ນເນາະ. ບັດນີ້ອັນມາພີ້ບໍ່? ໂອ້ຍ ຕໍ່ຫ້ອງມານີ້ກໍຍັງໄດ້ບັກຫຼາຍໆເນາະ ເພິ່ນມີງົບເນາະ. ມີເຮືອນມີຊານມີງົບພີ່ນ້ອງ. ມີຫ້ອງນ້ຳເນາະ ຫ້ອງນ້ຳ ແລ້ວກໍຮອດພີ້ແລ້ວວ່າ ດິນຮອດພີ້ແລ້ວບໍ່? ຮອດຕູບພີ້ບໍ່? ອໍ ອັນນີ້ມັນຍັງຫ້ອງຫຍັງຊະອັນນີ້ນະ? ຫ້ອງແບບເຂົາເຮັດແຕ່ເກົ່າເດ້. ຫ້ອງຫ້ວຍບໍ່? ຫ້ອງຫ້ວຍລະບາຍນ້ຳໃສ່ນາ. ປູກຜັກປູກຫຍ້າຢູ່ນີ້ເນາະ. ນີ້ພີ່ນ້ອງເອີຍ ເອົາ ຕອນນີ້ຍັງນອນຢູ່ນີ້ບໍ່? ເອື້ອຍຂຶ້ນມື້ຄືນນີ້. ເອົ້າ ເຮືອນຍັງບໍ່ທັນໄດ້ຂຶ້ນ ຄືຊິໄປຂຶ້ນ ລອຍຂຶ້ນກ່ອນ. ບໍ່ ນັ້ນແບບອ້າຍຈະນອນຄືນນີ້ ອ້າຍຈະນອນພັນຂີ້ລາຍແຫຼະ ອ້າຍຈະນອນເຝົ້າເຄື່ອງນີ້ ຊິເອື້ອຍລະ ຮຸບຜ້າຫົ່ມແລ້ວໄປນອນນຳອ້າຍເຈົ້າ ອ້າຍຈະນອນຄືນນີ້ ມັນຈັກມັນພັນມາຫຍັງ ມັນພັນດິນ ເຮັດວຽກໜັກຫຼາຍ ແລ້ວມັນລະເມີຫຼາຍ. ອໍ ຝັນບໍ່ດີ. ໂດຍ ນອນຢູ່ນີ້ຝັນບໍ່ດີ. ໂດຍ ກໍເລີຍໄປນອນຢູ່ເຮືອນໃໝ່ມື້ຄືນນີ້. ໂດຍ ເອົ້າ ໂອ້ຍ ເວົ້າໄປອີກແລ້ວບາດນີ້ເນາະ ຢາກນອນເຮືອນໃໝ່ກໍວ່າກູວ່າ. ພໍ່ແມ່ແມ່ນ້ອງເອີຍ ຄັນອີ່ຫຼີເລີຍ ກໍພົບນອນຄືນນີ້ລະປະມານ 12 ໂມງ. ເອົ້າ ສົງໄສເພິ່ນຢາກໃຫ້ຂຶ້ນໄປຢູ່ພຸ້ນນະຊັ້ນເນາະ. ໂດຍ ໂດຍ ເອົາ ດີແລ້ວລະເນາະ ບັດນີ້ກະ ໂດຍ ຕາມນັ້ນແຫຼະເນາະ. ໂດຍ ຢູ່ດີມີແຮງເນາະ ໃນຄອບໃນຄົວ ໃຫ້ໝັ້ນໃຫ້ຍືນ ໃຫ້ໂຊກໃຫ້ໝານ ບັດນີ້ ຂຶ້ນຮອດພຸ້ນແຫຼະ ມື້ຂຶ້ນເຮືອນຊານເນາະ ຄັນວ່າມີໂອກາດເວລາກໍຊິມາຂຶ້ນເຮືອນຊານຍ້ອນດັງເດີ. ໂດຍ ຫັ້ນແຫຼະ ບໍ່ສຽງເດີນທາງກ່ອນບັດນີ້ເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ກິນເຂົ້າກ່ອນນ້ອງເອີຍ. ບໍ່ດອກ ເຮົາຊິພາເຂົ້າໄປຕໍ່ອີກ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆ. ໃຫ້ນ້ອງບອກຄວາມໃຫ້ໝົດທີມງານໃຫ້ມາເຮືອນເອື້ອຍເດີ. ໂດຍ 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 ເອົາເນາະ ຫັ້ນລະພີ່ນ້ອງເອີຍເນາະ. ບາດນີ້ໃຫ້ເພິ່ນມອບສົ່ງຕໍ່ໃຫ້ທາງຊ່າງອີກເນາະ. ຂຶ້ນຢູ່ກັບລາວແລ້ວບາດນີ້ພີ່ນ້ອງເນາະ. ໄປເນາະ ຕາມນັ້ນລະ ບໍ່ສຽງກໍຊິໄດ້ຂໍໂຕເດີນທາງ ແລ້ວກໍລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີເນາະ. ອັນນີ້ກໍເປັນອີກເຄສໜຶ່ງເນາະ ເຄສທາງສາວສັ້ນແມ່ລູກສີ່ ພີ່ນ້ອງເອີຍເນາະ. ໄປເນາະ ຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນເນາະ ໄດ້ຊື້ຈາກທາງແມ່ໃຈຢູ່ປະເທດອອສເຕຣເລຍ ທີ່ໄດ້ມອບໝາຍມອບງານເນາະ ໃຫ້ທາງບໍ່ຕຽງທອງ ຫຼືວ່າທາງທີມງານເຮົານຳເນາະ ພີ່ນ້ອງເນາະ ເຊື່ອມໂຍງບຸນບາລະມີນຳກັນເນາະ. ຈັ່ງໃດກໍຂໍໃຫ້ບຸນກຸສົນນີ້ເກີດແກ່ທາງຄອບຄົວຊຸມເຈົ້າເດີເນາະ ຂໍໃຫ້ຢູ່ເຢັນເປັນສຸກ ສຸກກາຍສຸກໃຈເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ເອົາລະພີ່ນ້ອງເນາະ ພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.